ໄດ້ສະ ທາງເສົາເຮົາຍັງບໍ່ທັນໄດ້ມາບໍ່ນ້ອງ? ໂດຍ ຍັງທັນມາ. ໂອ້ຍ ບໍ່ແມ່ນລືມອີກແລ້ວບໍ່ຈັກອັນນີ້ເນາະ. ໂດຍ. ຈັກປີແລ້ວກໍນ້ອງເຈົ້າ? ຊື່ແນວໃດກໍ? ຊື່ປ່ຽນ. ປ່ຽນ. ໂດຍ. ອໍ ນ້ອງປ່ຽນເນາະ. ໝາກເຜັດນ້ອງເຮົາມາເຕັມ. ອໍ ເຈົ້າປູກໝາກພິກຂາຍຊັ້ນບໍ່? ຫຼາຍຢູ່ບໍ່ໃນສວນເຈົ້າ? ຫຼາຍ. ໂອ້ ເອົາເບິ່ງກັນ. ໂອ້ ແມ່ນນີ້ໂລນີ້ພີ່ນ້ອງເນາະ. ອໍ ໂຕ ແມ່ນບໍ່ເລີຍນີ້. 10,000 ແຕ່ກລ້າເຫັນໄອ້ຕຶງບໍ່. ພີ່ນ້ອງເນາະ ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍເດີພີ່ນ້ອງເນາະ. ມາຢູ່ເຂດຂອງທາງນ້ອງອອນເລີຍເນາະພີ່ນ້ອງເນາະ ທີ່ເຮົາຕິດຕາມນຳກັນເນາະ 3-4 ມື້ທີ່ຜ່ານມາເນາະພີ່ນ້ອງເນາະ. ກັບຂຶ້ນມາຮອບນີ້ກະນີ້ແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນອີກເນາະ ຕາມງົບຕາມປະມານເນາະພີ່ນ້ອງເນາະ. ເດີນທາງມາຮອດປະມານ 4 ໂມງນີ້ແຫຼະພີ່ນ້ອງເນາະ ເພາະວ່າຟ້າຝົນຕົກຕັ້ງແຕ່ເມືອງພະລານໄຊຍາວຂຶ້ນມາຈົນຮອດເຊຕະມ່ວງ ເມືອງພີນ ແລ້ວກະຢູ່ເຊໂປນ ແລ້ວກະຕອນນີ້ກະຍັງຕົກຢູ່ເນາະພີ່ນ້ອງເນາະ ຢູ່ບ້ານດົງເນາະ. ຟ້າຝົນຕົກລິນພີ່ນ້ອງເນາະ. ໂອ້ຍ ເອົາ ມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ ສຳລັບທາງເຂດຂອງທາງນ້ອງອອນ ຫຼືວ່າແມ່ລູກສີ່ເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ຈັ່ງໃດກະນີ້ແຫຼະພີ່ນ້ອງເນາະ ມາຕິດຕາມເບິ່ງນຳກັນເນາະ ວຽກງານບາດນີ້ພີ່ນ້ອງເນາະ ຕາມງົບຕາມປະມານເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ກ່ອນໜ້າກະຈະເດີນທາງໄປປາກເຊເນາະ ບໍ່ຊຽງກໍໄດ້ແຈ້ງໄປແລ້ວພີ່ນ້ອງເນາະ ທີ່ມີຍອດສົມທົບມາເພີ່ມ 2,000 ບາດ ຈາກທາງແມ່ເດັກເນາະພີ່ນ້ອງເນາະ ເຈົ້າ ຢູ່ຝັ່ງໄທເນາະພີ່ນ້ອງເນາະ. ກໍຊິໄດ້ແຈ້ງ ແລ້ວກະດຽວຖາມເບິ່ງນຳກັນເນາະ ວ່າຕອນນີ້ເປັນຈັ່ງໃດແດ່ເນາະພີ່ນ້ອງເນາະ ທາງນ້ອງອອນ. ຟ້າຝົນກະຕົກເນາະ ພີ່ນ້ອງເອີຍ. ປູນເຮົາເປັນຈັ່ງໃດເນາະ ບໍ່ໄດ້ປຽກບໍ່ນ້ອງ? ໂອເຄຢູ່ເນາະ. ເອົາ ດີລະ ຄັນວ່ານັ້ນກະ ຄັນມັນຫ່າງໄກຈາກທາງຟ້າຝົນກະໄຄຢູ່ດອກເນາະ ຢ່າມັນປຽກ ຢ່າມັນແຂງເນາະ. ເອົາ ພີ່ນ້ອງເອີຍ ຫາກະມາຮອດອ້າຍກະ ເປັນຈັ່ງໃດເນາະ ຟ້າຝົນຕົກໄດ້ຈັກໂມງ? ຝົນຕົກແຕ່ 4 ໂມງນີ້ແຫຼະ. ຫາກະຕົກນີ້ບໍ່? ໂດຍ. ເອົ້າ ແຕ່ວ່ານ້ຳ ຫາກະເມືອມື້ກີ້ນີ້ ເມືອທາງສວນ. ເອົາ ເຈົ້າມາແຕ່ໃສເກາະ? ເມືອແຕ່ທາງສວນເຮົາບ່ອນນີ້. ເອົາ ມາແຕ່ທາງສວນ. ໂດຍ. ອໍ ສວນມັນຢູ່ນີ້ບໍ່? ໂດຍ. ກໍຝົນຕົກແຮງກໍເມືອ. ໂອ້ ຝົນຕົກແຮງກໍເລີຍເມືອເນາະ ກັບມາກ່ອນ. ເມືອຢາກເບິ່ງນີ້ແນ່ ຢ້ານປຽກ. ແລ່ນເມືອໄວ ຝົນຕົກ. ດີແລ້ວ ດີແລ້ວເນາະ. ໂດຍ. ເພາະວ່ານີ້ແຫຼະພີ່ນ້ອງເອີຍ ປູນ 15 ກະສອບພຸ້ນເນາະ. ໂດຍ. ກໍມີແຜ່ນຕັງໃຫ້ຫາແນວມາປົກໄວ້ກ່ອນຫັ້ນແຫຼະ ກໍບໍ່ມີ ແຕ່ວ່າບັດປົກອັນຕົວນັ້ນເນາະ ກອງຊາຍພຸ້ນເນາະ. ໂດຍ. ປຽກ. ເອົາ ໜາວບໍ່? ໂດຍ. ເອົານ້ອງເຂົ້າມາຫົ່ມເຮີ້ຍ ເນາະ. ອັນນ່າ ເປັນຈັ່ງໃດສະ ທາງເສົາເຮົາຍັງບໍ່ທັນໄດ້ມາບໍ່ນ້ອງ? ໂດຍ ຍັງທັນມາ. ໂອ້ຍ ບໍ່ແມ່ນລືມອີກແລ້ວບໍ່ຈັກອັນນີ້ເນາະ. ໂດຍ. ຄັນບໍ່ລືມກໍຈັ່ງວ່າກັນພີ່ນ້ອງເນາະ ບາງເທື່ອເຮົາອາດຈະໄດ້ປ່ຽນເອົາເປັນເສົາໜ້າ 15 ກໍເປັນໄປໄດ້ແຫຼະພີ່ນ້ອງເນາະ ຫຼືວ່າໜ້າ 13 ເນາະ. ຖ້າວ່າເພິ່ນ ຄັນວ່າເຂົາເຈົ້າຍັງບໍ່ທັນໄດ້ເຮັດຫັ້ນນະ. ໂດຍ. ຖ້າວ່າເຮັດແລ້ວກະ ແຕ່ວ່າຕາມເຮັດແລ້ວ ແລ້ວກະວ່າຈະມາສົ່ງຢູ່ ຕາມທີ່ພູດຄຸຍນຳກັນເສົານະ ເພິ່ນບໍ່ໄດ້ມາເລີຍບໍ່? ລາວບໍ່ໄດ້ມາເລີຍ. ໂອ້ ຕັ້ງແຕ່ອັນບໍ່ຊຽງເມືອພຸ້ນເນາະ. ໂດຍ. ໂອ້ ດຽວຟັງເບິ່ງຊະພີ່ນ້ອງ ດຽວມື້ອື່ນຊິນຳເບິ່ງເນາະ ບາງເທື່ອເພິ່ນອາດຈະລໍເຮົາກໍໄດ້. ແຕ່ວ່າບໍ່ຊຽງກໍໄດ້ແຈ້ງບອກໄດ້ວ່າ ຖ້າວ່າເຮັດແລ້ວກໍມາສົ່ງ ເອົາມາລົງເລີຍວ່າຊັ້ນ ຈັ່ງວ່າກັນເນາະ. ໂດຍ. ບາງເທື່ອເພິ່ນອາດຈະວຽກງານເພິ່ນຫຼາຍແດ່ແຫຼະພີ່ນ້ອງເອີຍ ໜຶ່ງມາເຮົາກໍຕ້ອງນຳ ເຮົາຕ້ອງຕາມນຳແດ່ ລາວວຽກຫຼາຍແດ່. ເພາະວ່າຍອດໂຕນີ້ເຮົາຈ່າຍຊຳລະເງິນໄປຮຽບຮ້ອຍແລ້ວໄດ໋. ໂດຍ. ເອີຍເນາະ ເອົາຂະໜົມນີ້ເອົາດູ ເອົາແບ່ງກັນເດີ ເອົາບໍ່? ເອົາລະແກະເລີຍ. ອ້າວ ເປັນໃດບາດນີ້ ຊຶ້ງແທ້. ຮະ ເອົ້າ ເອັດອ່ະ ບໍ່ກ້າ ຢ້ານ. ໂອ້ຍເນາະ ເອົາ ເອົາ ຈັບເອົາ ເອົາໄປແບ່ງກັນເດີ ພຸ້ນເດີ. ປ້ອນໃສ່ມັນຈະເດີ ຈັບເດີ. ເອົາໄປພຸ້ນເດີ. ອາບນ້ຳແລ້ວບໍ່? ຍັງ ຍັງຢູ່ບໍ່? ໂດຍ. ຈັກໜ້ອຍເນາະ. ໂດຍ ອາບນ້ຳກະນອນເລີຍ. ໄດ້ຫຍັງລະກິນກັບເຂົ້າກັບນ້ຳ? ກິນໝີ່. ກິນຕົ້ມໝີ່. ໂດຍ. ໂອ້ ມີນ້ອງໃຫ້ເດ້. ບໍ່ ມີໃຜ? ມີນ້ອງເຂົາໃຫ້ມື້ວານນີ້. ອໍ ນ້ອງ ຄືທາງນ້ອງສອນເພິ່ນບໍ່? ໂດຍ. ໄປ ຍ່າງໄປພຸ້ນກ່ອນກໍໄດ້ເນາະ ໄປເບິ່ງທາງນັ້ນກ່ອນ ເປັນຈັ່ງໃດ ຮຽບຮ້ອຍແລ້ວບໍ່? ຮຽບຮ້ອຍ. ຕໍ່ໄມ້ຕໍ່ຕອກເນາະ. ໂດຍ. ຝົນລົມໂຮຍລົງໄດ້ໄຄແດ່ເນາະ. ໂດຍ. ເນາະ ເຫຼືອແຕ່ອັນນີ້ເນາະ ຍັງບໍ່ທັນໄດ້ສຸມຢູ່ເນາະ. ໂດຍ ນ້ອງເຮົາເຮັດເມື່ອກີ້ນີ້ລະ ເຮັດແຕ່ປະມານ 2 ໂມງນັ້ນນ້ອງ. ຕົວໃດນະ? ນ້ອງເຮົາແບບເອົາໄປນະ. ອໍ ແຕ່ກ່ອນນີ້ມັນຍັງຢູ່ນີ້ຢູ່ບໍ່? ໂດຍ. ວ່າກໍຍົກຍ້າຍມື້ນີ້ໄປ. ໂດຍ ນ້ອງສອນ. ອໍ ໂອ້ ນ້ອງສອນເຮັດວຽກດີແທ້ເນາະ. ເຮົາເຮັດບໍ່ໄດ້. ໂອ້ ບໍ່ໄຫວຫຼອກເຈົ້ານະ ແອວຫັກນີ້ພໍແຮງແລ້ວ. ໂດຍ ລູກ ມີແຕ່ລູກນ້ອຍຊ້ຳ. ນ້ອງເຮົາເອົາໄມ້ເດ້. ເອົາໄມ້ໃຫຍ່ຍາວນະ. ນ້ອງເຮົາເຮັດເອົາໄວ້ບ່ອນພຸ້ນເລີຍ. ດີແລ້ວເນາະ ເອົາໄວ້ແຈພຸ້ນບັດນີ້ເນາະ. ໂດຍ. ນັ້ນກໍບັດນີ້ກໍໄດ້ຈຸບໍ່ ສຸມກ່ອນເນາະ. ໂດຍ. ຕາຍພີ່ນ້ອງເອີຍ ຈຸສຸມໃຫ້ໄຟມັນໄໝ້ ຈູດມື້ລະເລັກມື້ລະນ້ອຍ. ໂດຍ. ຝົນຕົກແຮງຫັ້ນ ຝົນບໍ່ໄດ້ຕົກ ເຮົາຍັງທາງສວນເຮົາ. ຝົນຕົກແຮງກໍແລ່ນເມືອຢ້ານປຽກແດ່. ເສຍສວນຫຍ້າມັນຫັ້ນບໍ່? ໂດຍ. ເລີ່ມເສຍຈັກມື້ແລ້ວນ້ອງ? ກະສອງມື້ແລ້ວ. ສອງມື້ນີ້ແລ້ວ. ໂດຍ. ໂອ້ ໃກ້ຊິແລ້ວແລ້ວບໍ່? ຍັງ. ຕາມເບິ່ງນີ້ຍັງຫຼາຍຢູ່ດອກເນາະ. ໂດຍ ຍັງຫຼາຍ ເພາະວ່າຫົກແຮງຫຍ້າພຸ້ນນະເນາະ. ຫົກແຮງ. ສອງມື້ ສາມມື້ເຮົາແບບເຮົາໄປເຮັດ ປູກໄມ້ວິດ ຂຸດໄມ້ວິດໃຫ້ເຂົາອີກ. ໂອ້ ນີ້ແຫຼະເນາະ ອັນນ່າ ເວລາຟ້າຝົນສາດມານີ້ປຽກຢູ່ບໍ່ເຮືອນເຈົ້າ ມັນສາດເຂົ້າໄປນີ້? ປຽກນ້ອຍ. ປຽກນ້ອຍບໍ່? ໂດຍ. ອໍ ທາງນັ້ນກໍພວກເຮົາເຮັດ ທາງນັ້ນກໍເພແລ້ວເດ້. ຮົ່ວແລ້ວ. ທີ່ວ່າອັນແປ້ນຕໍ່ທີ່ວ່າມັນແຕກນີ້ ຄືຜົວເຈົ້າເປັນຄົນເຮັດໂຕນີ້ນະເນາະ? ໂດຍ. ບັດແລ້ວກໍເອົາແປ້ນໂຕນີ້ມາຕາບໃສ່. ໂດຍ. ບັດລາວເຮັດ ຕອນທີ່ລາວເຮັດນັ້ນລາວບໍ່ໄດ້ໃສ່. ບັດລາວຫາຍແລ້ວກໍຍັງເບິ່ງເຮືອນເພກໍເຮັດໃສ່ໄມ້ນີ້. ເຮັດເອງກໍ ແຕ່ວ່າໄມ້ໂຕນີ້ໃຜຈະເປັນຄົນຕອກໃຫ້ ອັນນີ້ສອງແຜ່ນນີ້ນ້ອງຍຳ? ຜົວເຮົາຕອກເອງ. ອໍ ລາວເຮັດຕີເອງ? ໂດຍ. ລາວເຮັດຕີແຕກເອງ ແລ້ວກໍລາວເຮັດເອງອີກ? ໂດຍ. ໂອ້ ຄັນຊິເວົ້າກໍຊີວິດວົນວຽນເນາະ. ໂດຍ. ເອົາ ເອົາ ພີ່ນ້ອງເອີຍ ຂ້ອຍກໍເບິ່ງຢູ່ ແຕ່ຕອນເຮັດເອງກໍແບບຜົວເຮົາເຮັດເອງເດ້ ເຫັນເພ ເຫັນຮົ່ວກໍຕອກເອງ. ໃຄຢູ່ລາວບໍ່ໃຫ້ເຈົ້າຕອກເນາະ. ໂອ້ຍ ຊັ້ນນະພໍແຮງແນ່ເນາະ. ໂດຍ. ອຸກອັງມະໂນນັງອີກແລ້ວພີ່ນ້ອງເອີຍ. ເອົາ ກະຫັ້ນແຫຼະເນາະ ອັນ ຖ້າວ່າເສົາຍັງບໍ່ທັນໄດ້ມານີ້ ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ບໍ່ຊຽງຢາກຂໍຄຳແນະນຳຈາກພີ່ນ້ອງແຫຼະພີ່ນ້ອງເນາະ ແຕ່ວ່າກະໜຶ່ງມານີ້ຕ້ອງ ຫຼັກໆເລີຍກະເລື່ອງປັດໄຈນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າພີ່ນ້ອງເຫັນດີນຳນີ້ ເສົາຫ້ອງນ້ຳນີ້ ຖ້າວ່າຍັງບໍ່ທັນໄດ້ ເຂົາເຈົ້າຍັງບໍ່ທັນໄດ້ເຮັດນີ້ ຖ້າວ່າພີ່ນ້ອງເຫັນດີນຳນີ້ ຈະປ່ຽນເປັນເສົາໂຕນີ້ພີ່ນ້ອງເອີຍ ຕໍ່ກະເທີບອອກມານີ້ເລີຍ ຕໍ່ກະເທີບອອກມານີ້ ໃຊ້ເສົາຈັກສາມເສົາກໍໄດ້ ເສົານີ້ຫານກາງ ເສົາປູນ 54 ກໍໄດ້ເນາະ ວ່າ 54 ຕັ້ງຂຶ້ນໄປນີ້ແຫຼະພີ່ນ້ອງ ຕໍ່ກະເທີບອອກມານີ້ເລີຍ ເອົາປະມານຈັກ 3 ແມັດ 50 ກໍໄດ້ ບໍ່ກວ້າງປານໃດກໍໄດ້ພີ່ນ້ອງ ດຶງອອກມານີ້ ຕໍ່ເກີຍອອກມານະ. ແຕ່ວ່າຖ້າເຂົາເຈົ້າເຮັດແລ້ວກໍຈຳເປັນແລ້ວ ເຮົາຈະມີແຕ່ວ່າຫ້ອງນ້ຳພຸ້ນແຫຼະເນາະ. ໂດຍ. ຢູ່ແຈພຸ້ນພີ່ນ້ອງເອີຍ ເຮັດບ່ອນນັ້ນ. ໂດຍ ເນາະ ອັນນີ້ຍັງຈູດບໍ່ໄດ້ເດ້ນີ້ເນາະ. ບໍ່ໄດ້. ແບບເຮົາແລ້ວວຽກສວນມັນເຮົາກໍເຮົາເຮັດນີ້ອີກ. ນີ້ຍັງຢາກຖາງສວນມັນ ຮົກແຮງກໍຢ້ານມັນບໍ່ງາມ. ເຊົາໄດ້ເດ້ຝົນເນາະ. ໂດຍ. ແຕ່ວ່າຍຸງຫຼາຍເດ້ນີ້ເນາະ. ຫຼາຍແຫຼະນີ້. ມັນຄ່ຳຈັກຍຸງຈັກຫຍັງ ໂຕນ້ອຍໆ ໂຕຫີນບໍ່? ເຈັບແຮງແຫຼະ ໂຕນ້ອຍໆນະເນາະ. ໂດຍ. ມັນຄັນ ແຕ່ວ່າຖືກໝ່ອງໃດກັດເຂົ້າໄປນີ້ໂປເລີຍໂລດແຫຼະພີ່ນ້ອງ. ໂດຍ. ກໍ ຕຸ່ມໃຫຍ່ ເປັນແຮງ. ໂອ້ຍເນາະ ເອົາ ຕິດຕາມແລ້ວກະເບິ່ງນຳກັນເດີພີ່ນ້ອງເນາະ. ກະດຽວເຊີງຊິແຈ້ງເພີ່ມເລີຍກໍໄດ້ເນາະ. ໂດຍ. ອັນນ່າ ມີທາງແມ່ເລັກ ຢູ່ຝັ່ງໄທ ແມ່ເລັກເນາະ. ໂດຍ. ເພິ່ນຝາກເງິນມາສົມທົບເຮັດຫ້ອງນ້ຳຊ່ອຍເນາະ. ໂດຍ. ດຽວເຊີງກໍຊິເອົາເງິນຈຳນວນທາງແມ່ເພິ່ນຝາກມາ ແຕ່ຊິຊີ້ແຈງວ່າຊິຊື້ຫຍັງມາພີ່ນ້ອງ ເພາະວ່າຍັງຂາດຫຼາຍເນາະ. ວ່າທັງຄ່າສ້າງນຳແດ່ ແລ້ວກະທັງອັນນີ້ນຳ ນັ້ນແຫຼະ ວ່າຈັ່ງໃດຕໍ່ພີ່ນ້ອງເອີຍ. ວ່າມາເຖິງຂັ້ນນີ້ແລ້ວກະນີ້ແຫຼະເນາະ ບໍ່ປະບໍ່ຖິ້ມເບິ່ງແຍງກັນແຫຼະພີ່ນ້ອງເອີຍ. ທໍ່ນີ້ກະໃຊ້ສີ່ບໍ່ ຫຼືວ່າສາມ ກະຂຶ້ນຢູ່ກັບງົບພີ່ນ້ອງເອີຍ. ເພາະວ່າຖ້າວ່າເປັນໄປໄດ້ ຖ້າວ່າມາປຸບປັບ ແລ້ວກະຈະພຸ້ນແຫຼະ ພູດຄຸຍກັບຊ່າງຢູ່ທາງບ້ານນ້ອງຫຼອກແຄ ກັບພໍ່ເພິ່ນຢູ່ນັ້ນແຫຼະ ໃຫ້ເພິ່ນມາເບິ່ງຕົວຈິງນຳກັນນະພີ່ນ້ອງເອີຍ. ແຕ່ວ່າເລື່ອງຂຸດອັນນ່າຫ້ອງນ້ຳນີ້ ທາງນ້ອງສອນລາວວ່າຊິອາສາຂຸດຊ່ອຍເນາະ. ໂດຍ. ລາວວ່າຊິຂຸດໃຫ້ພີ່ນ້ອງ. ນີ້ແຫຼະ ໄຄດອກ ດິນບໍ່ໄດ້ແຂງບໍ່ແຖວນີ້ນີ້? ໂດຍ ບໍ່ໄດ້ແຂງ. ພໍໄດ້ຢູ່ດອກເນາະ. ໂດຍ ພໍໄດ້ຂຸດ. ນີ້ຊາຍຜູ້ຊຽງແກ່ມັນກໍນອນເຕັມເທັມຢູ່ຫັ້ນເລີຍ. ວັນທີແລກວ່າຊິມາກໍ່ຕອນນັ້ນນະ ກໍເລີຍອັນຕອນນີ້ມາກໍເລີຍໂຈະກ່ອນ. ເປັນຈັ່ງໃດ ຂຽງບໍ່ໄດ້ຕັດໄວ້ຈັກອັນເລີຍບໍ່? ລາວຕັດແລ້ວ ລາວເອົາເມືອແລ້ວ. ເອົ້າ ທີ່ວ່າລາວຊິຕັດເອົາຂຽງນະ ກໍບໍ່ໄດ້ເອົາອີກບໍ່ນະ? ລາວຕັດໜ້ອຍເດ້. ພໍດີຈັກລາວສໍ້ແດ່. ຈັກສໍ້ແດ່ເນາະ. ໂດຍ. ມັນຊິເວົ້າກໍຈັກແບບວ່າມັນ ໂອ້ຍ ເວົ້າແລ້ວເນາະ ຈັກລາວມັນຫຼາຍປີແລ້ວເນາະ. ໂດຍ. ມັນໜັກແຮງເດ້ ບໍ່ໄຫວລະ. ໜັກແຮງແລ້ວຈັກລາວ. ເຮົາກະຢ້ານຝົນຕົກແຮງແດ່ ຢ້ານປຽກແດ່ ເຮັດວຽກກະຄິດຮອດຢູ່ເຮືອນແດ່. ຢ້ານຝົນຕົກ ແຕ່ເຊົ້ານີ້ກະຄືຝົນຕົກແຮງ ແຕ່ວ່າບໍ່ຝົນຕົກ. ອັນວ່ານ້ອງໃຜສະມານັ່ງຫຼິ້ນນຳກິນນີ້ ຜູ້ຍິງກິນນີ້? ນ້ອງລູກນ້າສາວເດ້. ລູກນ້າສາວ. ໂດຍ. ອັນ ລາວຢູ່ບ້ານນີ້ບໍ່? ບ້ານສະມູນ. ມາແຕ່ບ້ານສະມູນ. ໂດຍ. ເປັນພີ່ນ້ອງກັບເຈົ້ານີ້ບໍ່? ໂດຍ ພີ່ນ້ອງທາງພໍ່ເດ້. ພີ່ນ້ອງທາງພໍ່. ນ້ອງພໍ່ເຮົາເດ້. ນ້ອງພໍ່ເຈົ້າ. ໂດຍ ນ້ອງພໍ່ເຮົາແທ້ໆ. ໃສລາວໄປໃສຊັ້ນ? ໄປຫຼິ້ນ. ລາວນອນຢູ່ນີ້ບໍ່? ນັ້ນລາວຢູ່ໂອນ. ນອນຢູ່ນີ້ບໍ່? ບໍ່ ລາວເມືອ. ອໍ ລາວມາລົດຄັນນີ້ບໍ່? ໂດຍ ລົດເຮົານັ້ນ. ໂອ້ ລາວມາ ລົດເຮົາເພ ນ້ອງເຮົາແຫຼະໃຫ້ເຂົາເບິ່ງ ເພ ໜູເຮັດເຮືອນໃນລົດເຮົາ. ໜູເຮັດລົດເຈົ້າຫັ້ນໃດ? ໂດຍ. ເອົ້າ ເຈົ້າບໍ່ໄດ້ຂີ່ບໍ່? ຄືວ່າ ເຮົາຂີ່ຢູ່ ແຕ່ເຮົາແບບ ເຮົາເຮັດແບບບໍ່ຕິດເລີຍ. ຄ້າຍໆວ່າໜູຈົນເຂົ້າໄປນອນແລ້ວມັນກັດສາຍກັນຫຍັງ ໂດຍ ບໍ່ຕິດເລີຍ. ໂດຍ ລາວກັດສາຍໝົດ. ແບບເຮົາຢາກຂີ່ນີ້ບໍ່ຕິດເລີຍ ເຮົາຄິດໃນໃຈເຮົາເປັນຫຍັງລົດເຮົາຂີ່ກໍບໍ່ໄດ້ຕິດ. ຮຽບຮ້ອຍເລີຍ. ໂດຍ ເຮົາຍ່າງຕີນແຫຼະໄປເສຍຫຍ້າຢູ່ພຸ້ນ. ບັດນີ້ໄດ້ແລ້ວບໍ່? ໄດ້ແລ້ວ ນ້ອງເຮົາໃຫ້ລາວສ້ອມແປງແລ້ວເດ້. 40 ພັນລາວເອົາ. ອັນນ່າ ບັດໃຫ້ເຂົາເບິ່ງ ເຂົາເຫັນໜູເຮັດເຮືອນ. ໂພດອີ່ຫຼີເນາະ ຂະໜາດວ່າຂີ່ໄດ້ນີ້ເນາະ. ໂດຍ. ລົດຂີ່ຊຸມື້ຢູ່ ຍັງໜູຍັງເຮັດເຮືອນຮັງໃສ່. ໂດຍ ແບບລະກາງຄືນເດ້ ກາງຄືນນະໜູ ໜູຢາກເຮັດເຮືອນ ຢາກເຮັດຮັງແຫຼະ. ກາງຄືນ ກາງເວັນເຮົາເອົາໄປຕະຫຼອດ ເຮົາໄປເຮັດວຽກ ຫຼືວ່າໄປຮັບຈ້າງແດ່. ກໍຂີ່ລົດນີ້ແຫຼະ ບັດກາງຄືນເດ້. ກາງຄືນໜູຢາກເຮັດຮັງ. ໂດຍ ເນາະ ອັນລາວ ອັນນ້ອງອອນເປັນເຂົ້າສານເຂົ້າຫຍັງໄດ້ໃສ່ຍັງຢູ່ບໍ່ດຽວນີ້ກະ? ຍັງເຄິ່ງໜຶ່ງ. ຍັງເຄິ່ງສອບບໍ່? ໂດຍ. ອໍ ປະມານ 10 ມື້ໝົດ ເຮົາເປັນດົນແລ້ວເດ້ອ້າຍ. ເຂົ້າສານທີ່ວ່າທາງແມ່ແກ້ວກັບເອື້ອຍເຈນເນາະ. ໂດຍ. ເພິ່ນຕະຫຼອດແລ້ວພີ່ນ້ອງເນາະ ຄັນຊິເວົ້າກໍເພິ່ນຊ່ອຍຕະຫຼອດ. ໂດຍ ອັນຫ້ອງຫຼານນີ້ເນາະ ທີ່ວ່າເນາະ. ເອີ້ນມາທີ່ຢູ່ຫັ້ນໄດ້ບໍ່? ມາປ່ຽນ. ມາສຳພາດລາວເບິ່ງຢູ່. ປ່ຽນ ປ່ຽນ ປ້າມຊິໄນ ປ້າມຊິໄນ. ມາພີ້ກ່ອນ. ເຢີ ປະເດີ. ລາວເຄີຍມາຢູ່ບໍ່? ເຢີ ເຄີຍມາລະ. ລາວມາພີ້ກ່ອນກໍໄດ້ ມາຢືນພີ້. ປ່ຽນ ປ້າຊິໄນ ນ້ອງ ນ້ອງເຮົາກໍເຮັດວຽກຕະຫຼອດ. ອ້າຍລາວຕິດຄຸກ. ອ້າຍລາວແມ່ນບໍ່? ໂດຍ ອ້າຍລາວກໍເອົາເມຍ ບັດນີ້ເມຍລາວເມືອແລ້ວ. ເມຍລາວໄດ້ຖ້າ. ໃຊ່ນະ ເອີ້ນລາວມາພີ້. ປ້າຊິໄນ ປ່ຽນ ປະເດີ ຕະກີ້ເອີຍ. ມາພີ້ກ່ອນລະ ອັນນ່າ ຄ່ຳຈັກໜ້ອຍບໍ່ລາວເມືອ. ໂດຍ ໄປສົ່ງໃຫ້ເຮົາໝາກເຜັດ ໃຫ້ເຮົາໄປຂາຍ. ໂອ້ ເນາະ. ໂດຍ ລາວເຮັດສວນເດ້. ໂອ້ ອັນຫາກໍມາມື້ນີ້ບໍ່? ໂດຍ ມາມື້ນີ້. ໂອ້ ເຍົາະ ໂດຍ ເອົາ ດຽວມາທຳຄວາມຮູ້ຈັກກັບທາງອັນນ່າ ຫຼານເນາະ. ໂດຍ. ຫຼານນະກໍທາງອັນເນີ້ຍ ໃຫ້ປ້າລຸງຮູ້ຈັກນຳກັນພີ່ນ້ອງເອີຍ. ສະບາຍດີ. ໂອ້ ເອົາ ອັນນ່າ ເອົາອັນນີ້ອອກແດ່ລະ ໝວກເນາະ. ໂດຍ ເອົາເນາະ ຢູ່ດີມີແຮງ ສະບາຍດີເນາະ. ໂດຍ. ສະບາຍດີ. ໂດຍ ເປັນຫຼານເນາະ. ໂດຍ ຫຼານ. ຫຼານທາງພໍ່ໃຊ່ບໍ່ເຈົ້ານະ? ທາງນ້າສາວເຮົາເອີ້ນ ນ້າສາວເນາະ. ໂດຍ. ແບບນ້ອງພໍ່ເຮົາເດ້. ໂດຍ ເຮົາເອີ້ນນ້ອງອີກ. ອັນຈັກປີແລ້ວກໍນ້ອງເຈົ້າ? ຊື່ແນວໃດກໍ? ຊື່ປ່ຽນ. ປ່ຽນ. ໂດຍ. ອໍ ນ້ອງປ່ຽນເນາະ. ຢູ່ບ້ານສະມູນນີ້ເນາະ. ໂດຍ ບ້ານສະມູນ. ອາຍຸເທົ່າໃດແລ້ວກໍເນາະ? 20 ປີ. 20 ປີ. ໂດຍ. ແຕ່ວ່າບໍ່ຊຽງບໍ່ໄດ້ເຫັນຈັກເທື່ອເດ້ເນາະ. ເຄີຍລະ ລາວມາ. ແຕ່ວ່າເຈົ້າເຄີຍມາພີ້ຢູ່ບໍ່ເນາະ? ເຄີຍມາ ໄປເອົາຜັກນຳກັນ ໄປຫາໜໍ່ໄມ້ນຳກັນ ໄປຂາຍພ້ອມກັນ. ຕອນນີ້ອັນ ກໍອັນພໍ່ແມ່ກໍຍັງຢູ່ຄົບເບິດຢູ່ລະວ່າບໍ່? ຍັງ ແຕ່ເຖົ້າແລ້ວ. ໂອ້ ຈັກປີແລ້ວຄືວ່າເຖົ້າ? ປະມານ 60 ປີນະ. 60 ປີບໍ່ເນາະ? ຢູ່ບ້ານສະມູນ ຢູ່ຊ້າຍບໍ່ ຄືວ່າລົງໄປທາງເຮືອນນ້ອງຫວາຍ? ໂດຍ. ທາງເບື້ອງນີ້. ເຂົ້າໄປຊ້າຍມືພີ້ບໍ່? ແມ່ນ. ເຈົ້າວ່າເຮືອນຫຼັງໃຫຍ່ໆຫັ້ນບໍ່ຈັກບໍ່? ທາງເຂົ້າໄປບ້ານນັ້ນບໍ່? ແມ່ນບໍ່? ແມ່ນ. ຫຼັງໃຫຍ່ບໍ່ເຮືອນເຈົ້າ? ໂອ້ຍ. ເຮືອນອັນນ່າ ເຮືອນໄມ້ບໍ່ ຄືເຮືອນອັນນ່າ ເຮືອນເສົາປູນ? ບໍ່ ເຮືອນເຂົາລະ. ຮະ? ເຮືອນເຂົາລະໃຫຍ່. ບໍ່ ອັນວ່າເຮືອນອັນນ້ອງປ່ຽນນີ້ໄດ໋ ເຮືອນຢູ່ອັນພໍ່ກັບແມ່ຢູ່ພຸ້ນນັ້ນໄດ໋ເນາະ ເປັນເຮືອນໄມ້ບໍ່ ຄືເຮືອນປູນ? ເຮືອນ ຮະ? ເຮືອນເກົ່າ. ເຮືອນເກົ່າ. ໂດຍ. ເຮືອນໄມ້ຊັ້ນບໍ່? ແມ່ນ ເຮືອນໄມ້. ຢູ່ນຳກັນຈັກຄົນກໍທັງເບິດເນາະ? ຫ້າ. ຫ້າຄົນ. ພໍ່ກັບແມ່ ແລ້ວກໍອັນ ມີລູກຈັກຄົນ? ລູກສາມ. ລູກສາມ. ໂດຍ ຜູ້ໜຶ່ງຕາຍແລ້ວ ຜູ້ໜຶ່ງເສຍຊີວິດແລ້ວ. ອ້າວ. ຜູ້ຍິງລະເສຍຊີວິດ. ເອື້ອຍ. ເອື້ອຍນ້ອງນີ້ ນ້ອງປ່ຽນນີ້ບໍ່? ໂດຍ. ບັດນີ້ອັນຜູ້ໃດສະທີ່ວ່າເຈົ້າວ່າຕິດຄຸກເປັນ? ອ້າຍ. ອໍ ນ້ອງປ່ຽນນີ້ເປັນລູກສາວຫຼ້າບໍ່? ໂດຍ. ອໍ ມີລູກສາມຄົນເນາະ. ໂດຍ. ເທົ່າກັບຕອນນີ້ນີ້ເຈົ້າກໍອັນຢູ່ນຳພໍ່ແມ່ ກໍເປັນຄົນດູແລນຳພໍ່ແມ່ໄດ໋ນີ້ເນາະ. ໂດຍ. ດູແລພໍ່ແມ່ລະ. ເຮັດວຽກເຮັດງານ ໄປຂາຍຜັກ ນ້ອງມາດູແລພໍ່ແມ່. ໂດຍ ຕອນນີ້ອັນທາງຄອບຄົວນີ້ປະກອບອາຊີບຫຍັງຊະນ້ອງ? ຕອນນີ້ເຈົ້າເຮັດວຽກຫຍັງແດ່? ກ່ຽວກັບປູກມັນປູກຫຍັງບໍ່? ລາວບໍ່ມີດິນປູກມັນ. ເອົາ ເຮັດຫຍັງຊະ? ເຮັດເຂົ້າເຮັດໄຮ່ບໍ່? ແບບເຮັດຫາໜໍ່ໄມ້ໜໍ່ໝອກນັ້ນແຫຼະ ຊື້ເຂົ້າກິນ. ເອົາ ບໍ່ໄດ້ເຮັດນາບໍ່ນ້ອງ? ບໍ່ໄດ້ເຮັດໄຮ່ບໍ່? ບໍ່ມີດິນເດ້ ໝົດດິນເຂົາເດ້. ມີແຕ່ເຮັດສວນ ເຮັດສວນໝາກເຜັດ ກໍຂໍເຮັດດິນເຂົາ. ປູກສວນໝາກພິກເນາະ. ໂດຍ ນັ້ນລະໝາກເຜັດນ້ອງເຮົາມາເຕັມ. ອໍ ເຈົ້າປູກໝາກພິກຂາຍຊັ້ນບໍ່? ຫຼາຍຢູ່ບໍ່ໃນສວນເຈົ້າ? ຫຼາຍ. ໂອ້ ຄັນວ່າມື້ໃດມື້ໜຶ່ງບໍ່ເຊັງຂຶ້ນໄປນີ້ ບຸກໄປເບິ່ງສວນໝາກພິກໄດ້ນີ້ ຊິຂໍຊື້ນີ້ໄດ້ຢູ່ບໍ່? ໄດ້ເນາະ. ສວນໝາກພິກນີ້ຢູ່ໄກບໍ່? ຄືວ່າຕິດຢູ່ເຮືອນເລີຍ? ບໍ່ໄດ້ໄກ. ບ່ອນເຂົາເຮັດດ່ານ. ມັນກໍເຮັດດ່ານນັ້ນເດ້ ທາງແວ່ຢູ່ພຸ້ນ. ບໍ່ໄດ້ໄກເນາະ. ໂດຍ ບໍ່ໄດ້ໄກ. ອໍ ຄືອາຊີບນີ້ປູກໝາກພິກຂາຍ ຊື້ເຂົ້າ ໂດຍ ຊື້ນ້ຳເນາະ. ໂດຍ ແມ່ນອ້າຍເວົ້າ. ບໍ່ມີດິນ ນ້ອງເຮົາຢາກເຮັດຢູ່ໄຮ່ ມີດິນ ເຮົາໄປຊັກເຂົ້າມື້ນັ້ນ ນ້ອງເຮົານີ້ຊ່ອຍ. ເຮົາກໍຂໍເຮັດ ໂດຍ ເຮົາກໍຂໍເຮັດນຳດິນເຂົານັ້ນເດ້ ຄືນ້ອງເວົ້າມື້ນັ້ນ. ເອົາ ຄັນມີໂອກາດ ມັນເວລາ ດຽວຊິໄປຢ້ຽມຢາມ ໄປເບິ່ງເດີນ້ອງເດີ. ຢູ່ນຳກັນສາມຄົນເນາະ ພໍ່ແມ່ກັບລາວ ສີ່ລະ ສີ່ຄົນ. ເອົ້າ ຄືວ່າຜູ້ໜຶ່ງເສຍບໍ່ແມ່ນບໍ່? ຜູ້ໜຶ່ງກໍເສຍ ຍັງແຕ່ແບບລູກນ້າສາວເຮົາສີ່ເດ້ ສີ່ຄົນ ເສຍຜູ້ໜຶ່ງ ແລ້ວຜູ້ໜຶ່ງຕິດຄຸກ ແລ້ວຍັງສອງອີກ. ອໍ ເທົ່າກັບສີ່ຄົນແມ່ນບໍ່? ໂດຍ. ອໍ ແຕ່ຄືວ່າເຈົ້າເວົ້າກີ້ນີ້ຄືວ່າສາມ ຍິງສອງ ຊາຍສອງ. ອໍ ຍິງສອງ ຊາຍສອງ. ໂດຍ. ເສຍຊີວິດຜູ້ໜຶ່ງ. ໂດຍ. ແລ້ວກະຜູ້ຊາຍນັ້ນຕິດຄຸກເນາະ. ໂດຍ. ແລ້ວກະອັນນ່າ ຢູ່ນຳຕອນນີ້ນະສອງບໍ່? ໂດຍ. ໃຫຍ່ເບິດແລ້ວບໍ່? ໃຫຍ່ແລ້ວ. ໃຫຍ່ເບິດແລ້ວເນາະ. ໃຫຍ່ເບິດແລ້ວ. ແຕ່ວ່າຍັງບໍ່ທັນໄດ້ມີຄອບຄົວລະວ່າເນາະ. ໂດຍ ຍັງ ທັນໄດ້ມີຄອບຄົວ. ໂດຍ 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 ເອົາ ດີແລ້ວເນາະ. ອັນນີ້ໄປມາຫາສູ່ນີ້ຕັ້ງແບບມາຢ້ຽມມາຢາມລາວເນາະ. ໂດຍ. ເອົາໝາກພິກມາຝາກຊັ້ນບໍ່? ໃຫ້ເຮົາໄປຂາຍ. ອໍ ເອົາໝາກພິກມາໃຫ້ທາງເອື້ອຍໄປຂາຍ. ໂດຍ. ໂອ້ ໃຊ້ໝາກພິກມາເບິ່ງຢູ່ຫັ້ນ ແຕ່ວ່າເບິ່ງຢູ່ຫັ້ນ ຫຼາຍເຕີບບໍ່? ແບບຄ່ຳ. ເອົາໄປຂາຍໃສກໍ? ໄປຂາຍມັນດອງນີ້. ອໍ ອັນໃນຊອບຫັ້ນບໍ່? ໂດຍ. ອໍ ອັນນີ້ຊິເປັນ ເອົາເບິ່ງກັນ. ໂອ້ ແມ່ນນີ້ໂລນີ້ພີ່ນ້ອງເນາະ. ອໍ ໂຕ ແມ່ນບໍ່ເລີຍນີ້. 10,000 ແຕ່ໃກ້ຫັ້ນໄອ້ຕຶງບໍ່. ອັນຖົງລະ 10,000 ຊັ້ນບໍ່ເນາະ? ໂດຍ. ອໍ 10,000 ກໍບັກຫຼາຍໆນ້ອງເນາະ ກິນເປັນ ໂອ້ຍ ຄືກັບນ້ອງເຮົາ. ອັນເບິດຖົງໃຫຍ່ນີ້ ເຈົ້າວ່າເປັນຄົນປິດນີ້? ປິດນຳກັນຈັກຄົນ? ສາມ. ໃຜແດ່? ຄອນ. ລູກເຮົາແດ່ແບບ. ອໍ ລູກເຈົ້າໄປຊ່ອຍອີກ. ໂດຍ. ທັງນ້ອງຄອນນ້ອງນີ້ໄປຊ່ອຍວຽກນຳ. ໂດຍ. ໂດຍ ອັນໄດ້ເງິນແລ້ວໄປຊື້ຫຍັງຂອງນ້ອງນີ້? ຊື້ເຂົ້າກິນ. ຊື້ເຂົ້າ. ໂດຍ. ອ້າວ ເນາະ ພີ່ນ້ອງ. ໂອ້ ນີ້ກໍຖົງລະ 10,000 ນີ້ກໍ ເອົາ ໄລ່ເບິ່ງແລ້ວ ຄິດເປັນເງິນນີ້ປະມານນີ້ເທົ່າໃດນີ້ເບິດນີ້ເນາະ? ເສຍຕຸຍ. ຈັກຖົງເບິດນະ? ປະມານ ເບິ່ງໄວ້ຈິດເຕີຍ ໄດ້ບໍ່? ປະມານ 30 10 ຖົງ. 30 30 ຖົງເນາະ ກໍໄດ້ຢູ່ 300,000 ເນາະ ປະມານ 30 ຖົງ. ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ລະ. ເຂົາໃຫ້ລູກ ໄປຂາຍຢູ່ໃສກໍ? ບາງເທື່ອກໍໄປຂາຍຕະຫຼາດເຊົ້າ ບາງເທື່ອກໍໄປຂາຍຢູ່ບ້ານດົງນີ້. ໄປຂາຍຕະຫຼາດເຊົ້າ ເຂົາບໍ່ໄດ້ຊື້ໝົດ ກໍໄປຂາຍຕໍ່ບ້ານດົງນີ້ອີກ. ແຕ່ວ່າອັນນີ້ເຈົ້າຊິໄປຂາຍຢູ່ບ້ານດົງບໍ່? ໂດຍ. ມື້ອື່ນບໍ່? ໂດຍ. ມື້ອື່ນໄປຫາໜໍ່ໄມ້. ເພາະມັນຄ່ຳແລ້ວມື້ນີ້ເນາະ. ໂດຍ. ໂອ້ ຫາບເລາະຂາຍໂລດໄປຫຍັງເນາະ? ເຄີຍຫາບເລາະຂາຍຢູ່ບໍ່? ເຄີຍ. ຮະ? ບໍ່ເຄີຍຂາຍຢູ່ນີ້ ເຄີຍຂາຍ ເຄີຍ ລາວຂາຍຢູ່ຊາຍແດນ. ແຕ່ວ່າຊາຍແດນນີ້ເຈົ້າເຄີຍໄປຂາຍຢູ່ເນາະ? ໂດຍ. ຫາບບໍ່ ຫຼືວ່າໃຊ້ລົດຈັກໄປນັ່ງຂາຍຢູ່ພຸ້ນ? ແບບຂີ່ລົດຈັກນັ້ນໄປ. ຂີ່ລົດຈັກແລ້ວມັນຊິມີໂຕະແລ້ວກໍວາງຂາຍເນາະ? ໂດຍ. ໂອ້ ອັນນັ້ນຕ້ອງເສຍຄ່າປີ້ເດ້ນີ້ເນາະ ເພິ່ນເກັບເນາະ. ອັນວ່າຕູ້ ເສຍເທົ່າໃດເກາະ? 10,000. ເພິ່ນເກັບຄ່າທີ່ເດ້ເນາະ. ຄ່າລົດ 2,000. ຄ່າເຂົາເກັບຕະຫຼາດ 10,000 12,000. ໂດຍ ໂດຍ. ເຂົາເກັບຄູ່ມື້ ໄປຂາຍມື້ໃດເຂົາເກັບຄູ່ມື້ລະ. ໂອ້ ເນາະ ໝາກຕິບຫຼາຍນະພີ່ນ້ອງເນາະ. ດີໆ ເອົ້າ ດຽວມີໂອກາດວັນເວລາ ດຽວຊິໄປຢ້ຽມຢາມເດີນ້ອງເດີ. ບຸກເບິ່ງສວນໝາກພິກພີ່ນ້ອງເອີຍ. ອັນນ່າ ອັນນີ້ບໍ່ ອັນລົດເຈົ້າມານະ? ໂດຍ. ຄັນແດງນີ້ບໍ່? ໂດຍ. ອໍ ຊິ່ງນີ້ເດ້ເນາະ. ລົດແກ່ກ້ວຍນະນີ້ເນາະ ຄັນຊິເວົ້າກັນ. ລົດນ້ອງ. ເອົາໃຫ້ອ້າຍສອງຖົງ. ເຮີ້ຍ ບໍ່ ບໍ່ ບໍ່ເອົາ ເອົາໄວ້ໂລດ ເອົາໄວ້ຂາຍໂລດ. ໃຫ້ອ້າຍກິນມ່ວນເດ້. ເພາະວ່າຢູ່ເຮືອນນັ້ນອ້າຍກໍປູກຄືກັນກັບອັນນ່າ ທາງອັນນັ້ນ ພໍ່ນ້ອງນ້ຳກໍເອົາໃຫ້ອ້າຍຢູ່ມື້ນັ້ນ. ໂດຍ. ກິນຍັງບໍ່ທັນ ເຈົ້າວ່າເປື່ອຍແລ້ວບໍ່ຈັກ. ບໍ່ເປັນຫຍັງ ເອົາໄວ້ຂາຍໂລດເນາະ ດີແລ້ວ. ເຫັນອາຊີບນີ້ກໍ ໂອ້ຍ ດີໃຈແລ້ວພີ່ນ້ອງ. ມະເຂືອກໍໄດ້ ແຕ່ລາວບໍ່ໄດ້ເອົາເຂືອ. ດີແລ້ວ ດີແລ້ວເນາະ. ມະເຂືອຢູ່ລຸ່ມນີ້ລະ. ມະເຂືອກໍມີຢູ່. ໂດຍ. ອ້າຍມາແຕ່ລາວໃຕ້ພຸ້ນ ເຂົາເຈົ້າມາຝາກຢູ່. ໂດຍ. ເບິດດອກແນວກິນນະ ເອົາໄວ້ໂລດ ເອົາໄວ້ຂາຍໂລດ. ໂອ້ຍເນາະ ເອົາ ຫັ້ນແຫຼະເນາະ ດີໃຈນຳພີ່ນ້ອງເອີຍ. ຈັ່ງວ່າກັນ ບາດນີ້ທາງນ້ອງອອນ ດຽວມື້ອື່ນອ້າຍຊິເຂົ້າມາໃໝ່ເດີ. ໂດຍ. ອັນນ່າ ດຽວມາພີ້ກ່ອນກໍໄດ້ເນາະ. ເອົາ ຂອບໃຈເດີນ້ອງເດີ. ເດີ ເອົາ ດຽວມີວັນເວລາ ດຽວອ້າຍຊິໄປຢ້ຽມຢາມ ແລ້ວເຖິງນັ້ນຊິ ເຈົ້າມີເບີໂທຢູ່ບໍ່? ມີ. ຕິດຕໍ່ຫາລາວຢູ່ເນາະ. ໂດຍ. ໂອເຄ ໂອເຄ ຊະ ດຽວອ້າຍຊິເອົາເບີໂທ ແລ້ວບາງເທື່ອອ້າຍຊິເຂົ້າໄປໂທຫາເຈົ້າເດີ. ໄປເບິ່ງສວນໝາກພິກພີ່ນ້ອງເອີຍເນາະ. ໂດຍ. ປ່ຽນບັນຍາກາດທັງເທື່ອ ໂອ້ຍ ຄັກຢູ່ເດ້ເນາະ. ເອົາ ນ້ອງອອນມານັ່ງນີ້ກໍໄດ້. ດຽວເຮົາຊິໄປຕໍ່ອີກເດີພີ່ນ້ອງ. ໂອເຄເນາະ ຕອນນີ້ກໍມີແຕ່ມາເພີ່ມເຕີມ ທາງຫ້ອງນ້ຳກັບທາງແມ່ເລັກເດີນ້ອງອອນເດີ. ໂດຍ. ເພິ່ນຝາກມາສົມທົບເນາະ ຝາກຂອບອົກຂອບໃຈເພິ່ນແດ່ເນາະ. ໂດຍ. ຂອບບຸນຂອບຄຸນ ຂອບໃຈຫຼາຍໆ ແມ່ເລັກເດີ. ໂດຍ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍເດີ ສາທຸ ທັງໝົດຄອບຄົວ ແມ່ຫຍັງຫາລືມ ແມ່ເລັກ ແມ່ເລັກເດີ. ໂດຍ. ສາທຸ ແລ້ວຂອບຄຸນຂອບບຸນ FC ທຸກຄົນ ທັງໝົດທຸກຜູ້ທຸກຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ຂໍໃຫ້ເທວະດາຮັກແພງເດີ ທັງ ໂດຍ. ໝົດຂອບ FC ທຸກຜູ້ທຸກຄົນເດີ ສາທຸ ແລະ ທັງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງຄອບຄົວອ້າຍເດີ ສາທຸ. ໂດຍເນາະ ເອົາ ກະຫຼັກໆເລີຍກະທາງແມ່ແອນເນາະ. ໂດຍ. ຕົ້ນຕຳລັບເລີຍກັບພີ່ນ້ອງເນາະ ສຳລັບທາງຫ້ອງນ້ຳ ແລ້ວກະທາງແມ່ເລັກເພິ່ນຢາກມາຊ່ອຍເນາະ ກະສົມທົບຊ່ອຍກັນພີ່ນ້ອງເອີຍ. ຂອບຄຸນຂອບບຸນທາງແມ່ແອນອີກເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ. ໂດຍ ເອົາ ຫັ້ນແຫຼະ ດຽວມື້ອື່ນ ດຽວຊິເຂົ້າມາ ແລະ ຕິດຕາມເລື່ອງທາງເສົານີ້ເດີນ້ອງເດີ. ຍັງວ່າກັນເນາະ ໂດຍ ເອົາເນາະ ໄປເນາະ ຕາມນັ້ນແຫຼະພີ່ນ້ອງເອີຍ ກະຕິດຕາມເບິ່ງນຳກັນເນາະ. ຈັ່ງໃດກະນີ້ແຫຼະເນາະ ຝາກທາງພໍ່ແມ່ພີ່ນ້ອງປ້າລຸງ FC ເຮົາ ເບິ່ງແຍງນຳກັນເລີຍພີ່ນ້ອງເດີເນາະ. ນີ້ແຫຼະ ໄປ ດຽວອັນນ່າ ທາງບໍ່ຊຽງຂໍໂຕກ່ອນເນາະພີ່ນ້ອງເນາະ ເພາະວ່າເຮົາຊິໄປເຂດໃໝ່ອີກກ່ອນເນາະ ດຽວມັນຊິຄ່ຳຊິມືດພີ່ນ້ອງ. ຕອນນີ້ກະເວລາ 5 ໂມງເຄິ່ງແລ້ວເນາະພີ່ນ້ອງເນາະ. ໄປຕໍ່ອີກກ່ອນເນາະພີ່ນ້ອງ ຈົນຄ່ຳຈົນມືດພຸ້ນແຫຼະເນາະ. ເອົາ ຢູ່ດີມີແຮງລ່ຳລວຍທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ບາຍບາຍພີ່ນ້ອງເນາະ ສະບາຍດີ.